ທັກທາຍສະບາຍດີທຸກຄົນ ສະບາຍດີຕອນເຊົ້າໆທຸກຄົນເອີຍ. ກະຍັງບໍ່ທັນຕື່ນແຕ່ນອນທຸກຄົນເອີຍ ນາຍພານໂທໄປຫານະ. ມື້ນີ້ກະມາພົບພໍ້ກັບບ່າວບຸນຄືເກົ່າທຸກຄົນເອີຍ ຫ່າງຫາຍໄປດົນສົມຄວນທຸກຄົນເອີຍ. ມາກະຍັງນອນທັນຕື່ນທຸກຄົນ ນາຍພານໂທໄປຫາວ່າ ຢູ່ໃສພານບຸນວະ ໝານອີກແລ້ວໄດ໋ວະ. ໂອ້ ເປັນໂຕທີສີ່ເລີຍທຸກຄົນເອີຍ ໝານໆນາຍພານ. ມາ ມື້ນີ້ກະມາເປີດຄລິບຢູ່ເຮືອນນາຍພານ ໄປເບິ່ງນຳກັນທຸກຄົນເອີຍ. ມາໜ້ອຍວ່າໃຫຍ່ສ່ຳໃດຍັງບໍ່ທັນ ມາກະມາເຮືອນນາຍພານນະທຸກຄົນເອີຍ. ມາພໍ້ກັບສາວທອງ ເພິ່ນໄປໃສເດ້? ເອົາເຫັດກະແດງເຮົາ ຂ້າພະເຈົ້າ. ໝານໆ ໝານດູເນາະ ນາຍພານຊ່ວງນີ້ເນາະ. ເອີ ໝານຢູ່ໄດ໋ ຫາໂຕມັນບໍ່ໃຫຍ່. ພານບຸນກະ ມີເຫັນໜ້າພານບຸນເລີຍ ດຽວນີ້ຈະໄປທາງເລີ ໄປກ່ຽວເຂົ້າເລີຍ ບໍ່ໄດ້ຮ່ວມທີມງານເລີຍບັດນີ້. ໄປທຸກຄົນ ໄປຫານາຍພານຢູ່ຫຼັງບ້ານນະ. ຕິງລິງ ສະໝຸນທຸກຄົນນະ. ປ້າ ເອົາຫຼູແທ້ເນາະ. ເອົາ ສະບາຍດີ ສະບາຍດີ. ໂອ້ ໂທ້ ທຸກຄົນພຸ້ນນະ ເຮັດໄດ້ ປ້າ ນາຍພານເພິ່ນກໍມາເນາະ ນາຍພານອາວຸໂສ. ອ່ະ ສະບາຍດີບໍ່ຫຳ? ສະບາຍດີ ສະບາຍດີ. ຫ່າງຫາຍໄປດົນ ບໍ່ໄດ້ລົງຄລິບເບິ່ງແຫຼະ. ຖືມີດມາຈັ່ງແລ້ວວ່າເນາະ. ມື້ນີ້ເຮົາມາຕຸນາຍພານນະທຸກຄົນເອີຍ ເພິ່ນໝານແລ້ວເດ້. ປິດໄວ້. ງະລີເລີຍເຮີ້ຍ ຄັບ. ມີດນີ້ແດກເຂົາ ແດກເຂົາງາມ. ອ່ະ ບັດນີ້ມາກໍຊິໄດ້ຕູ້ນາຍພານທຸກຄົນເດ້. ນາຍພານກໍ ໂອ້ ໝານຄັກອີ່ຫຼີຊ່ວງນີ້. ເປັນໂຕທີເທົ່າໃດລະນາຍພານ? ໂຕສີ່ເລີຍກັບດັກເສຍລະ. ປ້າ ສີ່ທຸກຄົນ ກັບດັກນາຍພານນະ ສີ່ໂຕນີ້ເນາະ. ເຈົ້າກໍໄດ້ຢູ່ດອກນີ້ ສີ່ ສອດເຄີສອດ. ທາງນີ້ກໍເປັນກະດູກມ້າງຫົວທຸກຄົນເດີ. ທາງນີ້ກໍບ່າວພອນສັງພັນເພິ່ນປີ້ງນີ້ນະ. ຊອຍຈຸທຸກຄົນເດີ ເອົາແຕ່ເຊົ້າໆເດີ. ຍ້ອນເຮົາເລີຍດຽວ. ຊື້ນ້ຳລອງມີໄດ້ມັນເຖິງ ໄດ້ຄືກັນ ເຈົ້າຕັດມາຊ່ວຍກໍໄດ້. ຖິ້ມບໍ່ຫວີມັນ ບໍ່ໄດ້ເອົາມາບໍ່? ຫວີມັນ ໂອ້ຍ ໄປນຳຕັບພຸ້ນ ໄປເດວໂອ້. ຮະ ໂດຍຈັງຫວະເລນດຽວ ຕໍ່ຄລິບດຽວມັນກໍ 12 ເລນແລ້ວນະ ນະ ນະ. ອ່ະ ຈຸກ່ອນທຸກຄົນເດີ. ສົ່ງໄປເຮືອລາວເລີຍນີ້ນະ. ເອົ້າ ພີ່ນ້ອຍວ່າບໍ່ໄປບຸນຊ່ອງເຮີ ບໍ່ໃຊ່ຍັນລາວວະ ເຮັດນີ້ເລີຍນະ. ຄົນເຮົານີ້ເນາະ ຍັງມາຄົບຢູ່ນີ້ ໄປສົມມຸດວ່າ ອັນນັ້ນພານມ່ອນເດ້ຊະ ພານມ່ອນຢູ່ນຳເມຍພຸ້ນນະ. ທັກສິນກໍໄມ່ໄດ້ເດ້ ເປັດມັນຮັບເອົາແລ້ວກໍໄມ່ເຫັນ ໄປເລີຍ. ມີໜ່ວຍນ້ອຍເຂົາພຸ້ນ ນອນອັນນັ້ນ ສິນນະ ນອນແຕ່ເວັນ ຕາມນີ້ເດີ. ເຈົ້າໄດ້ເນາະ ໂຈ້ມັນມີອັນ ຂະໜາດຈັກຄົນນະພໍ່. ເອີ ເຂົາບໍ່ພິມເດີເນາະ. ໂອ້ຍ ເລັບກຳມັນຢູ່ທ້າຍເຄີກໍ ເລັບກຳ ກຳ ກຳທຳມະຊາດເດີ. ເລັບຄົນຮູ້ ໃຫ້ມັນດຸ ດຸນອນເລີຍ ມັນດຸນອນ. ລາຍນີ້ ລາຍນີ້ດຸນະ. ຂ້າງນີ້ເດ້ເນາະ ແລ້ວຊິລົງກໍໄດ້. ຕົ້ນສະໃຈແຕ່ຊິເຊີດເບິ່ງ ເບິ່ງ ເອົາມາ ມາກິນເຂົ້າສາມັກຄີຍັງເບິ່ນມື້ນີ້ ມາຕູດນາຍພານນະ ຕູດເອົາແມ່ມານ ຄູ່ທິດເດ້ເນາະ ຊ່ວງນີ້ເນາະ ບ່າວມື້ປານວ່າເນາະ. ວ່າມື້ສອງມື້ນີ້ ໂຄດແລ້ວ. ເອີ ເອົາແມ່ ອັນນັ້ນນາຍພານເກົ່າເພິ່ນດຸດສັດເລີຍເນາະ ນາຍພານລິງລົບບໍ່? ເຮົາລົງມາ ໂອ້ຍ ດັກກ່ອນແລ້ວ ເວັນຍ້າຍມັນຫາກ ປວດແອກເລີຍເດ້ເນາະ. ໂອ້ຍ ຍັງມັນກວ້າງຕອນທີ່ ຕື່ນນອນ. ດ້ແຫ້ງເດ້ນະ. ມາປູດສະເພາະ ແລ້ວວ່າຊິໄດ້ນຳຈະປູດສະເໝາະ ບໍ່ທັນຊ້ຳ. ເອົາປີ້ງກັບຫົວຊີ້ນ ມັນກໍປີ້ງນັ້ນແຫຼະ ພໍ່ ຖ່ານກໍມີເສີ ແຈ່ວກໍມີ ເອົາຖ້ວຍມາແບ່ງເລີຍ. ເປັນແຮງຢ້ານບໍ່ໄດ້ກິນນຳໝູ່ເລີຍ ຈະໄປນະ. ໂອ້ ໂຄດໄດ້ ໂຄດເຂົາຊິຊື້ຖ່ານ ຫຼືວ່າຊິປະໜ້າໜອງແຄນ ໄປປະເຈົ້າໄປຕັດເອົາເຖາະເນາະ ໄປໄຖ່ປາ. ຮ້ອນເດ້. ເຂົາຈົມເນາະ. ເຮົາໄປຢ່າລືມບໍ່ນາ ນາຢ່າປະນະ ເຮົາບໍ່ລືມ. ເຄີຍເຮັດນະ ປະໜ້າເປ ເຄີຍເຮັດ ເຮັດ ເຮົາເຮັດໄດ້ແຕ່ລະມື້ເນາະ ໄປເບິ່ງໜ້ອຍໜຶ່ງປະມານ 10 ນາທີຢູ່ມື້. ເອີ ໃຫ້ກໍຂັບລົດໄຖແລ້ວເຂົ້າໄປເຈີ. ເຮົາເງິນໃຈແລ້ວຄົນແພງບໍ່ທັນໄດ້ດີ ຂັບລົດເຈີ. ໄປເດ້. ເອີ ຄົນເຄີຍເຮັດມັນອົດບໍ່ໄດ້. ມັນຍັງໄດ້ຕິດບໍ່ທັນສະບາຍ ຢ່າໄປດ່ານນີ້ ເຮົາເວົ້າກັນ ຢ່າໄປຢ້ານ ໄປນະ. ທາງຍາກປານນີ້. ເວົ້າຢູ່ປົງເຂົ້າຫວານ ປົງຕົກ ບໍ່ຄຳເຂົາລູກປົງກໍໄດ້. ໄປອີກທຸກຄົນເອີຍ. ໂຕກກໍໄດ້. ເຮົາຍັງກອງ ຍັງເພຍພຸ້ນ. ປຶ້ມໄວ້ເວົ້າເຂົາບໍ່ຄູນ ເວົ້າໝູ່ໃສ່ໝູ່ ກອງແປວໄລ່ໝູ່ ທຳຕໍ່ໝູ່ ທຳທຸງສີ່ເອີ ເຮົາໃຫ້ຜູ້ ອ່ະ ບ່າວທອນກໍມາແລ້ວ. ອ່ະ ສະບາຍດີບ່າວທອນ. ເອີ ສະບາຍດີ. ເປັນໃດລະ ຕື່ນສວຍວ່າຈະ ມາ ນາຍພານເອີ້ນທີມງານມາຮ່ວມງານທຸກຄົນ. ອ່ະ ແມ່ເຖົ້າ. ເອົາແມ່ຊ່ອຍເພິ່ນເລີຍນະ. ເຮັດເບິ່ງຊິ. ມາທຸກຄົນກິນເຂົ້ານຳກັນເດີ. ແບບມື້ເຊົ້າມາລະເອົາໂລດ ແຊບ. ຈູໄດ້ເລີຍທຸກຄົນເລີຍ ກິນແບບຄາຄຽງເລີຍທຸກຄົນເລີຍ. ເປັງຮ້ອນມາກະເອົາເລີຍ. ຢ່າເວົ້າຄາຄຽງນະ ຄາເຮງ. ເວົ້າຄືໝູ່ຈະມີພານນະ ທັງນ້ຳຄືໄດ້ທັງ ຫາມໃຫຍ່ຟອກເດີທຸກຄົນເອີຍ. ເມື່ອກີ້ຢູ່ພຸ້ນ ຝົນຕົກທຸກຄົນນະ ຍ້າຍເຂົ້າຫາຮົ່ມທຸກຄົນເອີຍ. ປີ້ງເດີທຸກຄົນເອີຍເນາະ ມາໝັ້ງຫົວກັບຂາທຸກຄົນເອີຍ. ນາຍພານເພິ່ນເອົາມາສູ່ທີມງານກິນນະ. ອອກໄປວັນນີ້ປະມານນີ້ໄດ້ເບິ່ງເອົາເນາະ. ໝໍນັ້ນແຫຼະ ມັນເຕະເທິງໆ. ເອີ ເທິງເຕະ ເຕະມາຖືຢູ່ພີ້ ເຕະກັບມັນໄປ. ໂອ້ ໝານແທ້ດອກມື້ນີ້ນະ ຄັນວ່າແນວນັ້ນນະ. ອັນນີ້ນອນດີເລີຍ. ນ້ຳຕານ. ຕອນແລກເປັນເປົ່າແມ່ນບໍ່? ຕອນແລກເນາະ. ເອີ ໄດ້ໄປຟັນຊື້ຂອງກໍໄປບໍ່? ອັນກັນເນາະ. ເພື່ອຂັບລົດ. ແຫ້ງແລ້ວນະບາດ. ແລ້ວນະ ເຂົ້າຂ້ອຍມື້ນີ້ບໍ່ໄດ້ມັດອີກເດີມື້ນີ້. ນັ້ນແຫຼະ ຂ້ອຍຈຶ່ງວ່າເອົາໂຕະອອກໄປເລີຍ. ອີກນັ້ນທຸກຄົນນະ. ເວດໄປແລ້ວຄັບ. ຍາກຄັກແທ້ເນາະ. ນະ ຫ້ອຍແຫ້ວທຸກຄົນເອີຍ ຫ້ອຍເຊືອກແຫ້ວ. ປັນສິນກໍມາທຸກຄົນ. ອ່ະ ສະບາຍດີ ສະບາຍດີ. ມາ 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 ນາຍພານ ມື້ນີ້ມາຕູນາຍພານ. ພໍ່ຕະເຂົ້າ ໂອ້ໂຫ ມັນພໍ່ຕະເຂົ້າ ມັນໝູໝໍ້ນະ. ມາ ມາ ມາ. ກິນບໍ່ເຂົ້າກະ. ສະບາຍດີທຸກຄົນ ສະບາຍດີ. ເຊື່ອມນະ ຕົກລະ. ເອີ ນະ ເຮົາບໍ່ເລີຍນະ ກິນໄມ້ໃຫ້ ປິດໂຕນັ້ນ ເ ອີຍ ມະນາວ ອ່ະ ມັນປິດແລ້ວນະ ປິດແລ້ວ. ນີ້ໄໝ? ເອີຍ ຢາກກິນເບິດແລ້ວ. ອ່ະ ທຸກຄົນ ກິນກະພາກັນອີ່ມແລ້ວເດ້ ຊິໄດ້ອຳລານາຍພານເພິ່ນເດ້ ຊິໄດ້ກັບບ້ານກ່ອນທຸກຄົນເດ້. ຊິພາເດັກນ້ອຍໄປຫາເລາະແລ້ວນະ. ໂອ້ ສະເພີນີ້ນະ ປາດໂທ້. ວັນນີ້ກໍຊິອຳລານາຍພານແລ້ວທຸກຄົນເດີ ກໍຊິໄດ້ກັບບ້ານກ່ອນທຸກຄົນ ໄປພຸ້ນແຫຼະ ເມືອພາເດັກນ້ອຍໄປຫຼິ້ນບຸນກ່ອນທຸກຄົນ. ອ່ະ ນາຍພານ ຂອບໃຈເດີນາຍພານ ກັບກ່ອນ. ອ່ະ ຮອບໜ້າເອົາຕົວໃຫຍ່ໆກວ່າເກົ່າ. ເອີ ຄັນອັນນີ້ກໍໂທຫາແດ່ ຊິໄປຫາມນຳດອກ. ຂອບໃຈ ຂອບໃຈ. ໄປ ເຮົາກໍຊິກັບແລ້ວທຸກຄົນເດີ ບັດນີ້ກັບມາຮອດເຮືອນແລ້ວທຸກຄົນ. ແມ່ບ້ານກໍອອກໄປໄຮ່ໄປນາເບິດແລ້ວ ເຮົາກໍຊິໄດ້ ໄປວຽກຕໍ່ທຸກຄົນເອີຍ ອອກໄປໄຮ່ໄປນາຄືກັນແຫຼະ. ກັບເຂົ້າມາກໍກຳລັງໄຖເຮືອນທຸກຄົນເອີຍ ເອົາລົດເຂົ້າໄວ້ ແລ້ວກໍຊິໄດ້ໄປເອົາເຂົ້າໄປຂາຍທຸກຄົນເອີຍ ຈັກສີ່ຫ້າເປົານະ ພໍໄດ້ໃຫ້ລູກໄປຫຼິ້ນບຸນຊ່ວງເຮືອມື້ອື່ນທຸກຄົນເອີຍ. ເຮົາກໍເອົາເຂົ້າຂຶ້ນລົດທຸກຄົນ ຫ້າເປົາທຸກຄົນເອີຍ ເອົາໄປຂາຍໃຫ້ລູກຊາຍມາ ອັນໄປຫຼິ້ນບຸນມື້ອື່ນ. ເວົ້າຜິດເວົ້າຖືກຢູ່ດອກທຸກຄົນເອີຍ. ມື້ນີ້ກໍມາສະຫຼຸບຜົນທຸກຄົນເອີຍ ຫຼືວ່າມາສະຫຼຸບກັນ ອັນນີ້ນາຍພັນກໍໄດ້ເອີ້ນເຮົາໄປຮ່ວມງານທຸກຄົນເອີຍ ໄປກິນໝູ ຫຼືວ່າໄປໝັກຫົວໝູທຸກຄົນເອີຍ. ນາຍພັນເພິ່ນກໍໝານຢູ່ແຫຼະ. ນີ້ເຮົາກໍຊິໄດ້ຂໍຝາກໄວ້ສ່ຳນີ້ທຸກຄົນ ສຳລັບຄລິບນີ້ນະ. ສຳລັບຄລິບນີ້ຂໍຝາກໄວ້ສ່ຳນີ້ທຸກຄົນ ຄລິບກໍຊິບໍ່ຍາວປານໃດນະ. ເຮົາກໍມີຕ່າງຄົນຕ່າງກໍມີວຽກທຸກຄົນເອີຍ ໄປຮ່ວມງານນາຍພັນ ຫຼືວ່າໄປອ້ອມຫົວໝູນຳນາຍພັນທຸກຄົນເອີຍ. ພາສາບ້ານເຮົາວ່າເອີ້ນອ້ອມຫົວໝູທຸກຄົນ ໄປໝັກຫົວໝູນະ. ນາຍພັນເພິ່ນກໍໝານເດ້. ເຮົາກໍຊິໄດ້ໄປນາກຸຈານກ່ອນທຸກຄົນ ໄປຂາຍເຂົ້ານະ. ສຳລັບຄລິບນີ້ຂໍຝາກໄວ້ສ່ຳນີ້ທຸກຄົນ ພົບພໍ້ກັບບ່າວບຸນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີທຸກຄົນ.